ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ ສືບຕໍ່ອອກແຈ້ງເຕືອນສະພາບອາກາດເຢັນ, ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ ແລະ ລົມພັດແຮງ ປະຈຳວັນທີ 18 ມີນາ 2025. ຄວາມກົດດັນອາກາດສູງຂອງອາກາດເຢັນທີ່ປະເທດຈີນ ໄດ້ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ສະພາບອາກາດແມ່ນຈະເຢັນລົງຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມຈະມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ ແລະ ໝາກເຫັບຕົກຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ເກືອບທົ່ວໄປຢູ່ໃນແຕ່ລະພາກ ຢູ່ໃນໄລຍະວັນທີ 18 ຫາວັນທີ 20 ມີນາ 2025 ນີ້. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິກຽມພ້ອມຮັບມືຕໍ່ກັບສະພາບອາກາດຮ້າຍແຮງດັ່ງກ່າວ, ໂດຍສະເພາະແມ່ນສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງ ທີ່ອາດຈະເຮັດໃຫ້ເກີດມີຕົ້ນໄມ້ໃຫຍ່, ປ້າຍໂຄສະນາ ແລະ ເສົາໄຟຟ້າຫັກລົ້ມ ແລະ ໃຫ້ຫຼີກລ່ຽງການຢູ່ກ້ອງຕົ້ນໄມ້ໃຫຍ່ ແລະ ພື້ນທີ່ໂລ່ງແຈ້ງ ໃນເວລາທີ່ເກີດມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ເພື່ອຫຼີກລ່ຽງການຖືກຟ້າຜ່າ, ພ້ອມທັງໃຫ້ຮັກສາສຸຂະພາບ ເນື່ອງຈາກສະພາບອາກາດຈະເຢັນລົງຕື່ມອີກ ແລະ ຂໍໃຫ້ທຸກທ່ານຈົ່ງຕິດຕາມຂ່າວສານການພະຍາກອນອາກາດ ຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງເປັນປະຈຳ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 8 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນ ພ້ອມຈະມີຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 13 ຫາ 30 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ. ອຸນຫະພູມຢູ່ໃນລະຫວ່າງ 19 ຫາ 29 ອົງສາ. ພາກກາງ ອາກາດເຢັນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 16 ຫາ 29 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນຫາໜາວເຢັນ ພ້ອມຈະມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍ. ອຸນຫະພູມຢູ່ໃນລະຫວ່າງ 14 ຫາ 28 ອົງສາ. ພາກໃຕ້ ອາກາດເຢັນໃນຕອນເຊົ້າ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 18 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນຫາໜາວເຢັນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ. ອຸນຫະພູມຢູ່ໃນລະຫວ່າງ 13 ຫາ 25 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.